ດີທຸກຄົນ ເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າເຈີກັນມື້ນີ້ກໍຈະບໍ່ໄດ້ພາມາເຮັດກັບເຂົ້າເນາະທຸກຄົນເນາະ, ຈະພາມາທ່ຽວມາຊັອບປິງ ເພາະວ່າເປັນຊ່ວງທີ່ວ່າວັນຢຸດ Black Friday ເນາະ. ເຊິ່ງຢ່າງທີ່ເຫັນໄປໃນຕົ້ນຄລິບ ຢ່າງທີເຊີຂອງຕົ້ນຄລິບ ກໍຄືອັນນັ້ນຈະພາເຂົ້າມາຊັອບປິງ ຫຼືວ່າມາທ່ຽວຢູ່ໃນມໍ ໃນຫ້າງຂອງລັດຂອງເມືອງທີ່ວ່າຕຸກຢູ່ເນາະທຸກຄົນເນາະ. ແຕ່ອັນນີ້ທີ່ເຫັນນີ້ກໍຄືຈະວົນຫາທີ່ຈອດລົດກ່ອນທຸກຄົນ ເຊິ່ງວ່າ ໂອ້ ເປັນອີ່ຫຍັງທີ່ແບບ ປີນີ້ເປັນປີແລກທີ່ວ່າຕຸກມາທ່ຽວ ມາເລາະ ມາຫາເບິ່ງ ມາຊັອບ ມາຫຍັງໃນຊ່ວງຂອງ Black Friday ເນາະ ວັນຢຸດຈັ່ງຊີ້ນະ. ປີກາຍປີກ່ອນໆ ຕຸກກໍບໍ່ໄດ້ມາ ເຊິ່ງປີນີ້ມາເຫັນທຸກຄົນ ຢ່າງທີ່ເຫັນນີ້ເລີຍ ລົດ ລານຈອດລົດກໍຄືບໍ່ແມ່ນນ້ອຍໆເດ້ທຸກຄົນ ໃຫຍ່ກວ່າລານທາດຫຼວງຂອງບ້ານເຮົາຫຼາຍເທົ່າເລີຍເດ້ ສຳລັບມໍໂຕນີ້ເນາະ ບ່ອນຈອດລົດຈອດຫຍັງຫັ້ນນະ. ແຕ່ວ່າກໍຍັງເຕັມທຸກຄົນ ບ່ອນໃກ້ໆຫຍັງກໍຄືບໍ່ມີເລີຍ ກໍເລີຍຕ້ອງແບບໄດ້ວົນຫາ. ແຕ່ທີ່ວົນໆນີ້ບໍ່ໄດ້ວ່າໄປທົ່ວ ບໍ່ໄປໂດຍລອບຂອງຕຶກມໍໂຕນີ້ ບໍ່ໄດ້ທຸກຄົນ. ອັນນີ້ພຽງແຕ່ສ່ຽວດຽວເຄິ່ງດຽວທີ່ວ່າຕຸກວົນຫາບ່ອນຈອດລົດເນາະ ກໍຍັງແບບຫຼາຍຂະໜາດນີ້ເລີຍທຸກຄົນ ຫຼາຍຢ່າງທີ່ເຫັນນີ້ເລີຍ. ໄດ້ຈອດໄກໆຈົນແບບຈອດຫ່າງຈາກໂຕ ບາງຄົນຫັ້ນນະ ເຂົາເຈົ້າຈອດຫ່າງຈາກໂຕມໍໂຕຕຶກໄປຈົນເຖິງແຄມທາງໃຫຍ່ພຸ້ນເລີຍໄດ໋ທຸກຄົນ ແຄມທາງຫຼວງເລີຍ. ແບບ ເພາະວ່າເປັນຫຍັງ ວັນທີ່ວ່າເປັນວັນ Black Friday ວັນທີ່ວ່າເຂົາເຈົ້າເຊລຂອງນະທຸກຄົນ ເຊລແທ້ເຊລວ່າເດ້ ບໍ່ແມ່ນແຕ່ 50% 60 70 80 ກໍມີເລີຍເນາະ. ບໍ່ວ່າຈະເປັນແບບຂອງ ສ່ວນຫຼາຍກໍຂອງໃຊ້ ຂອງຫຍັງ ຂອງຍີ່ຫໍ້ ຂອງຫຍັງ ກໍຄືຈະວັນນີ້ເລີຍ. ແບບຫຼາຍໆຄົນກໍຄືລໍຄອຍວັນນີ້ທີ່ວ່າປີໜຶ່ງເຂົາເຈົ້າກໍຈະມີແຕ່ເທື່ອດຽວເນາະທຸກຄົນເນາະ ໃນຊ່ວງ Black Friday ແລ້ວກໍຊ່ວງເດືອນ 11 November ແລ້ວກໍຈະໄປເຊລລົດອີກທີໜຶ່ງ ກໍຄືຊ່ວງເດືອນ December ເດືອນ 12 ພຸ້ນເນາະທຸກຄົນເນາະ. ເພາະສະນັ້ນກໍວັນໜຶ່ງວັນດຽວຂອງປີ ຫຼາຍໆຄົນກໍຄືລໍຄອຍວັນນີ້ ກໍຈະອອກມາແບບນີ້ເລີຍທຸກຄົນ. ເຮົາເອງກໍບໍ່ພາດເນາະ ທີ່ວ່າຈະລອງມາ ຈະມາເລາະມາຫຍັງກັບໝູ່ຊີ້ຫັ້ນນະທຸກຄົນ. ແຕ່ວ່າລອງເບິ່ງວ່າເຂົ້າໄປແລ້ວເຮົາຈະໄດ້ຫຍັງເນາະ. ນີ້ກໍຄືຈະພາເບິ່ງໂດຍລອບ ລອບໆກ່ອນເນາະທຸກຄົນ ດ້ານນອກທີ່ວ່າຈະຫາບ່ອນຈອດລົດເນາະ. ນີ້ກໍຄືເປັນຮ້ານທີ່ເຂົາເຈົ້າສ້າງໃໝ່ ມໍທີ່ວ່າອີກດ້ານໜຶ່ງທີ່ເຂົາເຈົ້າສ້າງໃໝ່ເສັດແລ້ວປີກາຍປີກ່ອນນີ້ແຫຼະທຸກຄົນ ໂຕນີ້ເນາະ. ເຊິ່ງວ່າຫ້າງໂຕທີ່ເຫັນຢູ່ດ້ານຂວາມື ດ້ານຂວາຄລິບຂອງຕຸກໂຕນີ້ກໍຄືຫາກະເຮັດເນາະ. ແຕ່ວ່າອັນນີ້ກໍຄືເປັນແບບ ເອີ້ນວ່າແນວໃດ ເອີ້ນວ່າຄ່ອນຂ້າງວ່າເສດໆເນາະ ເສດ ບໍ່ແມ່ນເສດຫຍັງໃດທຸກຄົນ ເສດຖີໜ້ອຍໜຶ່ງ ຮ້ານ ສຳລັບຮ້ານໂຕນີ້ເນາະ ແບບທຸກຢ່າງກໍຄືແບບລາຄາເບິ່ມໆທັງນັ້ນເລີຍເນາະ. ແຕ່ວ່າເຂົາເຈົ້າກໍຈະງາມ ຕຸກເຄີຍເຂົ້າໄປຖ່າຍຄລິບ ຮູ້ສຶກວ່າກ່ອນໜ້ານີ້ເນາະ ຄລິບໜຶ່ງສອງຄລິບທີ່ວ່າເຂົາເຈົ້າຈະມີອຸໂມງປາ ມີຫຍັງຢູ່ໃນຫັ້ນເລີຍເດ້ທຸກຄົນ ມີຈຳລອງສວນສັດ ຈຳລອງທີ່ຫຼິ້ນເດັກນ້ອຍ. ແຕ່ວ່າໄປມື້ນີ້ຫັ້ນບໍ່ໄດ້ເຂົ້າໂຊນນີ້ທຸກຄົນ ໄປບໍ່ເຖິງຊ້ຳເນາະ. ແຕ່ວ່າກໍຈະພາໄປອີກມຸມໜຶ່ງເນາະ. ນີ້ກໍດຽວວົນຫາບ່ອນຈອດລົດນຳກັນກ່ອນເດີທຸກຄົນເດີ ດຽວໄດ້ເຮົາຈັ່ງຄ່ອຍເຂົ້າໄປທາງໃນນຳກັນເນາະ. ທີ່ວ່າພາວົນຢູ່ດ້ານນອກດົນໆນີ້ບໍ່ແມ່ນຫຍັງເດ້ທຸກຄົນ ເພາະວ່າຢາກໃຫ້ເຫັນພາບບັນຍາກາດດ້ານນອກຂອງມໍ ຫຼືວ່າຂອງຫ້າງເນາະ ວ່າຄົນຫັ້ນນະມາຫຼາຍສ່ຳໃດ. ສັງເກດເບິ່ງແຕ່ລົດທີ່ຈອດຢູ່ໂດຍລອບນີ້ແຫຼະທຸກຄົນ ຫຼາຍໆ ຫຼາຍອີ່ຫຼີ. ເຊິ່ງຫາບ່ອນທີ່ວ່າຈະຈອດຢູ່ໃກ້ໆນະ ກໍເລີຍແບບຍາກ ຍາກຫຼາຍເນາະ ຍາກ ເພາະວ່າສ່ວນຫຼາຍ 6 ໂມງເຊົ້າເຂົາເຈົ້າເປີດແລ້ວໃດ໋ ສຳລັບວັນສຳຄັນທີ່ວ່າເຂົາເຈົ້າມີເຊລ ອອນເຊລແບບນີ້ນະ 6 ໂມງເຊົ້າກໍຄືຄົນມາລໍມາຕໍ່ແຖວແລ້ວຊີ້ນະທຸກຄົນ. ນີ້ກໍເລີຍຫາບ່ອນຈອດລົດຍາກໜ້ອຍ ກໍໂຊກດີທີ່ວ່າມາໄດ້ຢູ່ໃກ້ໆແດ່ເນາະທຸກຄົນເນາະ. ວົນຢູ່ສອງລອບສາມລອບກວ່າທີ່ວ່າຈະໄດ້ບ່ອນຈອດລົດໃກ້ໆແບບນີ້ເນາະ. ເຊິ່ງວ່າເຮົາກໍຈະຈອດລົດຢູ່ນີ້ແຫຼະ ດຽວຕຸກຈະພາຍ່າງເຂົ້າໄປດ້ານໃນເນາະ. ອັນນີ້ກໍຄືຈະເປັນທາງເຂົ້າອີກດ້ານໜຶ່ງເນາະ ເຊິ່ງວ່າມໍໂຕນີ້ນະ ທາງເຂົ້າເຂົາເຈົ້າຈະມີຢູ່ທັງສີ່ດ້ານເລີຍເດ້ທຸກຄົນ ສີ່ຈຸດເລີຍ. ເຊິ່ງຈະມີທາງເຂົ້າດ້ານທາງຊັ້ນເທິງເນາະ ດ້ານບົນ ແລ້ວກໍທາງເຂົ້າຊັ້ນລຸ່ມອີກ. ແຕ່ວ່ານີ້ຕຸກກໍເຂົ້າມາທາງຊັ້ນລຸ່ມເນາະ. ອັນນີ້ກໍຄືຈະເປັນປະຕູທາງເຂົ້າອີກດ້ານໜຶ່ງ ດຽວເຮົາຈະຍ່າງເຂົ້າໄປທາງໃນນຳກັນເນາະ. ອັນນີ້ເຮົາກໍເຂົ້າມາທາງໃນແລ້ວເນາະທຸກຄົນເນາະ. ບາງປະຕູທາງເຂົ້ານະ ຄົນກໍບໍ່ຫຼາຍ ແຕ່ບາງປະຕູທາງເຂົ້າກໍຄົນຫຼາຍໆ ເພາະວ່າແຕ່ລະຈຸດມັນກໍແລ້ວແຕ່ວ່າຜູ້ໃດຈອດລົດໄດ້ທາງໃດເນາະ ຊັ້ນເທິງຊັ້ນລຸ່ມ ແລ້ວກໍປະຕູດ້ານທິດໃຕ້ທິດເໜືອທາງໃດຊີ້ກໍແລ້ວແຕ່ເນາະທຸກຄົນເນາະ. ອັນນີ້ໂຕກໍຈະເຂົ້າມາທາງນີ້ ກໍທາງໃນກໍຈະພະຍາຍາມໃຫ້ແບບຖ່າຍໃຫ້ໄດ້ເບິ່ງໜ້ອຍໜຶ່ງເນາະທຸກຄົນ. ທີ່ຈິງຫັ້ນນະ ໄປມື້ນີ້ຖາມວ່າໄດ້ໄປຫຼາຍຮ້ານ ໄດ້ໄປແບບຮ້ານຍີ່ຫໍ້ດັງໆ ເປັນພວກແບຣນດັງແບຣນຫຍັງລະບໍ່? ຍັງທຸກຄົນ ໄປບໍ່ຮອດ. ເພາະວ່າຫຍັງ ຈຸດທີ່ວ່າຄົນຫຼາຍໆ ຄົນຊຸມຫຼາຍໆ ຕຸກກໍບໍ່ໄດ້ເຂົ້າໄປ ເພາະວ່າໜຶ່ງ ເຮົາບໍ່ສະດວກທີ່ວ່າຈະໄປຖ່າຍຄລິບຖ່າຍຫຍັງໄດ້ຂະໜາດນັ້ນເນາະ. ໂດຍເຮົາກໍເກງໃຈລູກຄ້າທີ່ວ່າເຂົາເຈົ້າມາຊັອບມາຫຍັງແດ່ຊີ້ ບາງຄົນເຂົາເຈົ້າກໍ ເອີ້ນວ່າແນວໃດ ເຮົາກໍບໍ່ໄດ້ສາມາດທີ່ຈະຖ່າຍໄດ້ທຸກຄົນຫັ້ນນະທຸກຄົນ ທຸກຄົນທຸກຈຸດຊີ້ນະ ກໍຈະພະຍາຍາມຖ່າຍແຕ່ຄົນທີ່ເຮົາຖ່າຍໄດ້ ຈຸດທີ່ເຮົາຖ່າຍໄດ້ມາໃຫ້ເບິ່ງເນາະທຸກຄົນເນາະ. ອັນນີ້ກໍຈະມາດ້ານລຸ່ມ ເຊິ່ງຈະມີບ່ອນເດັກນ້ອຍຫຼິ້ນຢູ່ຫັ້ນແຫຼະທຸກຄົນ ກໍຈະພາລູກມາຫຼິ້ນກ່ອນເນາະ ເພິ່ນວ່າຢາກຫຼິ້ນກ່ອນ ແລ້ວດຽວພາລູກມາຫຼິ້ນມາຫຍັງກ່ອນ ແລ້ວເຖິງຈະພາເພິ່ນໄປຊື້ເຄື່ອງເພິ່ນເນາະທຸກຄົນເນາະ. ນີ້ກໍຈະປະມານນີ້ເນາະ ນີ້ເຂົາເຈົ້າກໍຈະມີບູດໃຫ້ຖ່າຍຮູບໄດ້ທຸກຄົນ ທຸກປີກໍບ່ອນນີ້ເຂົາເຈົ້າຈະເປັນບູດຖ່າຍຮູບ ເຂົາເຈົ້າກໍຮັບຈ້າງຖ່າຍຮູບຖ່າຍຫຍັງຢູ່ນີ້ ເປັນແຟມິລີຄອບຄົວຫຍັງ ຖ້າໃຜຢາກຖ່າຍກໍຄືເຂົ້າໄປຖ່າຍເນາະ. ນີ້ກໍເປັນຈຸດເດັກນ້ອຍຫຼິ້ນ ກໍດຽວຈະພາລູກມາຫຼິ້ນໜ້ອຍໜຶ່ງກ່ອນເນາະທຸກຄົນເນາະ ດຽວເຖິງຈະພາເພິ່ນເຂົ້າໄປຊັອບເຄື່ອງເພິ່ນ. ອັນນີ້ດຽວເຮົາຄ່ອຍໆເບິ່ງໄປນຳກັນເນາະ ເພາະວ່າຄລິບນີ້ກໍຍາວຢູ່ປະມານ 20 ນາທີກວ່າໆໜ້ອຍໜຶ່ງປະມານນັ້ນແຫຼະເນາະທຸກຄົນເນາະ. ດົນໆເຖິງຈະໄດ້ມີຄລິບແນວນີ້ມາໃຫ້ເບິ່ງ ກະອາດຈະຍາວແດ່ ກະຄ່ອຍໆເບິ່ງໄປນຳກັນເນາະທຸກຄົນເນາະ. ອັນນີ້ກໍຫຼັງຈາກທີ່ວ່າຫຼິ້ນເນາະທຸກຄົນ ບໍ່ໄດ້ຫຼິ້ນດົນດອກ ໜ້ອຍໜຶ່ງ ເພາະວ່າບອກເພິ່ນວ່າຈະພາໄປຊື້ຂອງຫຼິ້ນຊີ້ ເພິ່ນກໍອອກມາໂລດເນາະ. ນີ້ກໍຈະພາຍ່າງເບິ່ງ ທີ່ເຫັນດ້ານຊ້າຍມືນີ້ກໍຈະເປັນບູດອາຫານເດ້ທຸກຄົນ ເຊິ່ງວ່າບູດອາຫານກໍບໍ່ຫຼາຍດອກ ຢູ່ນີ້ມີສາມສີ່ຮ້ານ ສີ່ຫ້າຮ້ານປະມານນັ້ນແຫຼະເນາະ. ເຂົາເຈົ້າກໍຈະມີຢູ່ຈຸດກາງ ສູນກາງປະມານນັ້ນ ລະສ່ວນອື່ນກໍລອບໆກໍຄືຈະເປັນຮ້ານທີ່ວ່າຂາຍຂອງ ຂາຍເຄື່ອງຂະໜອກຂະໜົມ ຂອງ ຂາຍເຄື່ອງໃຊ້ຂອງອີ່ຫຍັງໄປໝົດແລ້ວຊີ້ນະທຸກຄົນ. ທີ່ວ່າຕຸກພາຍ່າງບໍລິເວນດ້ານລຸ່ມນີ້ກໍຄືຈະເປັນອີກຊັ້ນໜຶ່ງເນາະ ນີ້ຈະເປັນຊັ້ນລຸ່ມ ແລ້ວດຽວເຮົາເຖິງຈະຂຶ້ນໄປຊັ້ນເທິງເນາະທຸກຄົນເນາະ. ນີ້ກໍຄືປະມານສາຍໆໜຶ່ງທີ່ຕຸກອອກໄປ ຄົນກໍຍັງບໍ່ປານໃດເນາະ ປະມານ ເອີ້ນວ່າໃດ ບໍ່ແມ່ນບໍ່ປານໃດ ເຂົາເຈົ້າໄປແລ້ວ ເຂົາເຈົ້າໄປແຕ່ເຊົ້າພຸ້ນແຫຼະທຸກຄົນ 6 ໂມງເຊົ້າກໍຄືຫ້າງເປີດ ຄົນເຕັມແລ້ວເນາະ. ເຫັນພະນັກງານຢູ່ຫັ້ນເຂົາເຈົ້າວ່າເນາະ ນັ້ນຄືເປີດຕັ້ງແຕ່ 6 ໂມງເລີຍຊີ້. ແຕ່ນີ້ຕຸກກະຈະພາຍ່າງໆເລາະເບິ່ງແຖວນີ້ເນາະ ເຊິ່ງວ່າໃນລະຫວ່າງກາງຂອງມໍນະ ເຂົາເຈົ້າກໍຈະມີແບບເປັນຈຸດເປັນຈຸດທີ່ວ່າມີເຄື່ອງຫຼິ້ນສຳລັບໃຫ້ເດັກນ້ອຍໄດ້ຫຼິ້ນແບບນີ້ແຫຼະທຸກຄົນ. ຖ້າຜູ້ໃດຢາກຫຼິ້ນຟຣີກໍຫຼິ້ນໄດ້ ຖ້າຜູ້ໃດບໍ່ຢາກຫຼິ້ນ ຢາກຢອດຫຼຽນຫຼິ້ນແບບໃຫ້ຫຼິ້ນໄດ້ແທ້ໆ ກໍຢອດຫຼຽນຫຼິ້ນກໍມີຄືກັນເນາະ. ນີ້ຕຸກກໍຈະຄ່ອຍໆວິວຊັ້ນລ່າງໃຫ້ຊັ້ນລຸ່ມໃຫ້ເບິ່ງກ່ອນເນາະ ກ່ອນທີ່ວ່າເຮົາຈະເຂົ້າໄປຮ້ານທີ່ວ່າຕຸກຢາກເຂົ້າໄປຊື້ເຄື່ອງໃຫ້ລູກເນາະ. ດຽວເຮົາຄ່ອຍໆເບິ່ງໄປນຳກັນ. ອັນນີ້ກໍຖືກໃຈເລີຍໄດ໋ນີ້ທຸກຄົນ ໄດ້ຫຼິ້ນແບບນີ້ກໍຄືແບບຈົນບໍ່ຢາກອອກພຸ້ນແຫຼະ ບໍ່ຢາກອອກຈາກເຄື່ອງຫຼິ້ນເນາະ. ເຊິ່ງຈະອອກໄດ້ກໍຄືຕ້ອງບອກວ່າຈະພາໄປຊື້ເຄື່ອງ ຈະພາໄປຊື້ຂອງຫຼິ້ນ ເພິ່ນເຖິງຈະຍອມອອກຈາກຈຸດນີ້ເນາະ. ເພາະວ່າເດັກນ້ອຍນະ ທຸກຄົນທີ່ມາສ່ວນຫຼາຍກໍບໍ່ພາດ ຫຼືວ່າບໍ່ຜ່ານດອກຈຸດນີ້ ທຸກຄົນກໍຢາກຫຼິ້ນທຸກຄົນເນາະ. ສຳລັບເດັກນ້ອຍ ເຂົາເຈົ້າເຫັນເຄື່ອງຫຼິ້ນ ເຂົາເຈົ້າກໍຢາກເຂົ້າໄປຫຼິ້ນ ຄືທ້າວນ້ອຍໆນີ້ ແຕ່ກີ້ເພິ່ນບໍ່ກ້າຫຼິ້ນໃດ໋ ດຽວນີ້ຫັ້ນ ຮູ້ສຶກວ່າຫຼິ້ນໄດ້ ກ້າຫຼິ້ນ ແລ້ວກໍແບບບໍ່ຢາກຖອຍເລີຍເດ້ທຸກຄົນ. ອັນນີ້ກໍຈະປະມານນີ້ເນາະ ພໍຫອມປາກຫອມຄໍໃຫ້ໄດ້ເບິ່ງໜ້ອຍໜຶ່ງ ສຳລັບຈຸດທີ່ວ່າເດັກນ້ອຍຫຼິ້ນຫຍັງເນາະ. ດຽວຕຸກກໍຈະຄ່ອຍໆພາເລາະຊົມເລາະເບິ່ງຖ່າຍໄປນຳກັນເນາະທຸກຄົນເນາະ. ທີ່ເຫັນຢູ່ໄກໆພຸ້ນ ຮ້ານໄກໆທີ່ວ່າ JCPenney ນັ້ນກໍຄືຈະເປັນຮ້ານໂປດ ຫຼືວ່າຮ້ານປະຈຳຂອງຕຸກເນາະ. ເຊິ່ງວ່າກໍມື້ນີ້ທີ່ໄປຫັ້ນນະທຸກຄົນ ຕ້ອງບອກເລີຍວ່າ ເອີ້ນວ່າຕັ້ງໃຈໄປຊື້ເຄື່ອງໃຫ້ລູກເນາະ ແລ້ວກໍເອີ້ນວ່າໃດ ເຂົ້າໄປຫັ້ນນະ ດ້ວຍຄວາມທີ່ວ່າຄົນຫຼາຍທຸກຄົນ ຫຼາຍໆ ລະມໍ ບໍ່ແມ່ນມໍນ້ອຍໆເນາະ ບໍ່ແມ່ນນ້ອຍ ຮ້ານຢູ່ນີ້ເທົ່າໃດຮ້ານບໍ່ຮູ້ເລີຍ. ແລ້ວທີນີ້ກໍຄືຄົນຫັ້ນກໍຍັງຫຼາຍດ້ວຍ ຢ່າງທີ່ເຫັນເນາະ ຕຸກຈະຖ່າຍໃຫ້ເບິ່ງເລີຍວ່າ ປ້າຍເຊວຫັ້ນນະ ສຳລັບວັນ Black Friday ແບບນີ້ຫັ້ນນະ ປ້າຍເຊວຈະເຕັມ ຈະຢູ່ທຸກຈຸດເລີຍ ບໍ່ວ່າຈະເປັນຂອງທີ່ເຊວ ຂອງທີ່ເຂົາເຈົ້າ clearance ກໍຄືໂລະສະຕັອກ ກໍຄືຫຼາຍເລີຍ. ເພາະສະນັ້ນຄົນກໍ ໂອ້ ຫຼາຍບໍ່ແພ້ກັນກັບເຄື່ອງທີ່ເຂົາເຈົ້າເຊວເລີຍເດ້ທຸກຄົນ. ແລ້ວທີນີ້ເວລາໄປຊື້ເຄື່ອງໄປເລາະນະ ມື້ນັ້ນນະ ຊື້ເຄື່ອງເລາະຈັບເຄື່ອງໄດ້ແລ້ວເນາະ ແຕ່ວ່າບັນຫາກໍຄືໄປຕໍ່ແຖວຈ່າຍເງິນທຸກຄົນ ຕ້ອງຢືນແບບ ໂອ້ ເປັນຊົ່ວໂມງ 2 ຊົ່ວໂມງ ກວ່າທີ່ວ່າຈະເຖິງຄິວເຮົາຈັ່ງຊີ້ນະ. ກໍເລີຍວ່າ ໂອ້ຍ ອົດບໍ່ໄດ້ດອກ ເພາະວ່າເຮົາກໍຍັງມີອີກຈຸດໜຶ່ງສອງຈຸດທີ່ວ່າເຮົາຕ້ອງການຢາກໄປເນາະ. ເພາະວ່າມື້ນີ້ທີ່ໄປ ອອກຈາກມໍໂຕນີ້ ອອກຈາກຫ້າງໂຕນີ້ ຕຸກກໍຄືຈະໄປອີກຈຸດໜຶ່ງ ກໍເລີຍວ່າ ໂອ້ ຖອຍທຸກຄົນ ແບບເຄື່ອງລູກກໍບໍ່ໄດ້ເລີຍ ໄປໃຊ້ເວລາຢູ່ຮ້ານນີ້ນີ້ນະທຸກຄົນ ເປັນຊົ່ວໂມງພຸ້ນໃດ ແຕ່ວ່າບໍ່ໄດ້ເນາະ. ຢ່າງທີ່ເຫັນນີ້ຕໍ່ໜ້ານີ້ເລີຍ ກໍທຸກຄົນແຖວຍາວຈົນແບບໄປສຸດລູກຫູລູກຕາໄປພຸ້ນເລີຍ ຄື ເຖິງຈະໄປເຖິງຈຸດທີ່ວ່າຈ່າຍເງິນເດ້ທຸກຄົນ. ກໍເລີຍແບບ ໂອ້ ມື້ນັ້ນຍອມແພ້ ກໍບໍ່ໄດ້ເຄື່ອງລູກຊ້ຳເນາະ ຢາກໄດ້ກໍບໍ່ໄດ້ ມີເງິນກໍບໍ່ໄດ້ທຸກຄົນ. ເພາະວ່າຫຍັງ ດ້ວຍຄວາມທີ່ວ່າອົດທົນບໍ່ໄດ້ ເປັນຊົ່ວໂມງ 2 ຊົ່ວໂມງທີ່ວ່າຕ້ອງໄປຢືນລໍຈ່າຍເງິນຫັ້ນນະທຸກຄົນ. ເພາະດ້ວຍຄວາມທີ່ວ່າຄົນມັນຫຼາຍເນາະ ກໍເລີຍໄດ້ແຕ່ຄລິບມາຕ້ອນມາຝາກທຸກຄົນເນາະ. ເນີ້ຍກໍຄ່ອຍໆເບິ່ງໄປນຳກັນ ຢ່າງທີ່ເຫັນປ້າຍເຊລທັງຫຼາຍແຫຼະ ກໍຄືທັງແບບ 40 50 60 70 ເປີເຊັນ ມີທັງນັ້ນເລີຍທຸກຄົນ. ແລ້ວແຕ່ວ່າເຮົາ ເອີ້ນວ່າໃດ ເຮົາຈະເລືອກຊື້ໄດ້ອັນໃດ ກໍຄືເບິ່ງເລືອກໄດ້ຕາມນັ້ນເລີຍເນາະ. ບໍ່ວ່າແຕ່ເປັນເສື້ອຜ້າ ເຄື່ອງໃຊ້ ເຄື່ອງນຸ່ງ ເຄື່ອງຫຍັງ ເຄື່ອງໃຊ້ນຳເຮືອນ ແມ້ແຕ່ເຄື່ອງຈິວເວລີ ເຄື່ອງປະດັບ ເປັນເພັດເປັນພອຍ ເປັນຄ່າເງິນຄຳ ເຂົາເຈົ້າກໍຈະເຊລໃນຊ່ວງນີ້ເລີຍທຸກຄົນເນາະ. ດຽວຕຸກຈະຄ່ອຍໆຖ່າຍໃຫ້ເບິ່ງໄປນຳກັນເນາະ. ນີ້ກໍໃກ້ຄຣິສມາດແລ້ວເດ້ເນາະ ນີ້ກໍເປັນເດືອນຂອງຄຣິສມາດແລ້ວແຫຼະທຸກຄົນ ເພາະວ່າອັນນີ້ທ້າຍເດືອນ 11 ເດືອນ 12 ກໍຄືເປັນເດືອນຂອງຄຣິສມາດປີໃໝ່ ເຄື່ອງຕົບແຕ່ງ ເດຄໍເຣຊັນ ທຸກຢ່າງກໍຄືຈະມີວາງຂາຍຢູ່ໃນນີ້ທັງໝົດເລີຍເນາະ. ແຕ່ກໍຈະເປັນເຄື່ອງຕົບແຕ່ງບ້ານ ຫຼື ເຄື່ອງໃຊ້ພາຍໃນເຮືອນ ນຳຊານ ເຄື່ອງໃຊ້ນຳຄົວນຳເຮືອນ ອີ່ຫຍັງທຸກຢ່າງກໍຄືແບບ ໂອ້ ອອນເຊລແບບລະເບີດລະເບີເລີຍທຸກຄົນ ແບບເຊລແບບຕາແຕກພຸ້ນແຫຼະ 60-70 ເປີເຊັນ ບາງບ່ອນ 80 ເປີເຊັນ ເພາະວ່າຢູ່ຕ່າງປະເທດເຂົາເຈົ້າຂາຍເຄື່ອງຈະບໍ່ຄືບ້ານເຮົາໃດ໋. ທຸກໆເທດສະການນະທຸກຄົນ ແບບ ໂອ້ ຕຽມຊື້ ຕຽມ ເວົ້າງ່າຍໆກໍຄືຫາເງິນໄວ້ໂລດ ຊ່ວງເທດສະການແບບນີ້ຫັ້ນນະ ກໍຄື ໂອ້ ຊັອບໄດ້ແບບຈຸກໃຈ ຈາກທີ່ວ່າເຮົາຊື້ເຄື່ອງ 100 ໜຶ່ງ ເຮົາຊິໄດ້ຢ່າງດຽວ ອັນນີ້ໄດ້ເປັນສີ່ເປັນຫ້າເລີຍຈັ່ງຊີ້. ບາງທີອາດຈະໄດ້ເສຍ ຈາກ 100 ໜຶ່ງ ເຮົາເສຍແຕ່ 10 20 ດອນກໍມີຈັ່ງຊີ້ນະທຸກຄົນ. ກໍຄືມັນ ອັນນີ້ແຫຼະຄືໂອກາດດີສຳລັບ ເອີ້ນວ່າໃດ ລູກຄ້າເລີຍເນາະ ທັງໄດ້ປະຢັດ ທັງໄດ້ຂອງດີມາໃຊ້ອີກຈັ່ງຊີ້ ກໍຄືໃນຊ່ວງນີ້ເລີຍເນາະ. ນີ້ຕຸກກໍຈະພາຄ່ອຍໆເລາະ ຍັງຢູ່ໃນບໍລິເວນຮ້ານເດີມເລີຍນີ້ທຸກຄົນ ຍັງບໍ່ໄດ້ອອກໄປໃສ. ກໍຄືຢ່າງທີ່ບອກໄປ ຈັບເຄື່ອງຢູ່ກໍບໍ່ມີເປັນແບບ ເອີ້ນວ່າໃດ ບໍ່ມີປັນຍາໄປຢືນຖ້າທຸກຄົນເປັນຊົ່ວໂມງ 2 ຊົ່ວໂມງ ກໍໄດ້ແຕ່ເລາະ ແລ້ວກໍໄດ້ແຕ່ຄລິບເນາະ ເພາະວ່າໄດ້ມາແລ້ວຊີ້ ກໍບໍ່ພາດທີ່ວ່າຈະຖ່າຍຄລິບຖ່າຍຫຍັງມາໃຫ້ໄດ້ເບິ່ງເນາະ. ບາງທີພີ່ໆນ້ອງໆ ໝູ່ເພື່ອນເຮົາທີ່ວ່າຍັງຢູ່ທາງບ້ານທາງເອເຊຍ ເຮົາກໍຢາກຮູ້ວ່າຊ່ວງເທດສະການຂອງຕ່າງປະເທດຊີ້ນະ ເຂົາເຈົ້າເຮັດແນວໃດກັນເນາະ. ຢ່າງຢູ່ອາເມລິກາ ຫຼືວ່າຫຼາຍໆປະເທດ ຕຸກບໍ່ແນ່ໃຈ ຢ່າງອາເມລິກາກໍຈະປະມານນີ້ເລີຍ ຂອງກໍຄືຈະອອນເຊລທຸກວັນສຳຄັນ ທຸກລະດູການ ຈະຫຼຸດກະໜ່ຳ ຊັມເມີເຊລ ໂລະສະຕັອກໄປເລີຍທຸກຄົນ. ແລ້ວກໍຄືເດືອນໃໝ່ ເທດສະການໃໝ່ ກໍຄືຈະມີຂອງໃໝ່ເຂົ້າມາແທນທີ່ ຈະເປັນແບບນີ້ເລີຍເດ້ທຸກຄົນ. ເຂົາເຈົ້າຈະບໍ່ເກັບຂອງຄ້າງໄວ້ແບບ ອຸ້ຍ ເປັນເທົ່າໃດປີກໍຢ່າ ຄ້າງຂາຍໄວ້ຫັ້ນ ຄືບ້ານເຮົາ ໂອ້ ບໍ່ເປັນແບບນັ້ນເດ້ທຸກຄົນ. ຄືເທດສະການອັນໃດອັນນັ້ນ ວັນອັນໃດອັນນັ້ນ ເຂົ້າມາຕ້ອງໂລະເອົາໃຫ້ໝົດ ແລ້ວເທດສະການໃໝ່ ວັນໃໝ່ ເດືອນໃໝ່ເຂົ້າມາ ຂອງໃໝ່ເຂົ້າ ຈະເປັນແບບນີ້ເລີຍທຸກຄົນ. ອັນນີ້ກໍຄືເປັນໂອກາດດີ ແລະເປັນ ເອີ້ນວ່າແນວໃດ ກໍເປັນສິ່ງທີ່ດີແຫຼະເນາະ ສຳລັບລູກຄ້າເນາະ ທັງລູກຄ້າ ທັງຄົນຂາຍ ກໍໄດ້ປະໂຫຍດທັງສອງຝ່າຍແຫຼະທຸກຄົນ. ນີ້ກໍຈະເຂົ້າໜາວແລ້ວ ກໍເຄື່ອງໜາວເຕັມເນາະທຸກຄົນເນາະ ແຕ່ກໍຈະມີຫຼຸດລາຄາ ປ້າຍສີເຫຼືອງຫັ້ນກໍຄືເຄື່ອງໂລະສະຕັອກທັງໝົດເລີຍທຸກຄົນ. ອັນນີ້ກໍເຂົ້າໄປໄດ້ເລີຍເນາະ ທີ່ວ່າໂລະສະຕັອກ ຫຼືວ່າອອນເຊລ ບໍ່ແມ່ນເຄື່ອງບໍ່ດີເດີທຸກຄົນ ເຄື່ອງດີເຕັມ 100 ລາຄາ 100 ແຕ່ວ່າໃນຊ່ວງທີ່ວ່າເທດສະການອອນເຊລ ກໍຄືຕ້ອງເຊລ ຕ້ອງໂລະແບບນີ້ເລີຍເນາະ. ນີ້ຕຸກກໍຈະຄ່ອຍໆຖ່າຍໃຫ້ເບິ່ງເນາະ. ທີ່ຈິງຄລິບນີ້ນະທຸກຄົນ ຖ່າຍຕັ້ງແຕ່ວັນທີ 27 ຂອງເດືອນ 11 ຫຼືວ່າ 27 ໂນເວັມເບີເນາະ ຂອງເດືອນ 11 ພຸ້ນແຫຼະ. ແຕ່ວ່າດ້ວຍຄວາມທີ່ວ່າເຮົາຕ້ອງຖ່າຍ ຕ້ອງເກັບມາ ເຊິ່ງຊິມາຕັດຕໍ່ ເຊິ່ງຈະມາ ກວ່າຈະມາແບບລົງສຽງລົງຫຍັງໃຫ້ໄດ້ເບິ່ງຊີ້ ມັນກະຄ່ອນຂ້າງວ່າໃຊ້ເວລາ ບໍ່ສາມາດທີ່ວ່າຈະຖ່າຍມາວັນທີ 27 ແລ້ວມາຕັດຕໍ່ວັນທີ 27 ລົງສຽງວັນທີ 27 ລົງເລີຍຊີ້ກະບໍ່ທັນທຸກຄົນ. ແຕ່ກະມາ ກະເລີຍໄດ້ມາລົງຍ້ອນໃຫ້ເບິ່ງເອົາເນາະ ເລດໄປຊ້າໄປໜ້ອຍໜຶ່ງກະບໍ່ເປັນຫຍັງເນາະທຸກຄົນເນາະ 4-5 ມື້ 5-6 ມື້ຊີ້ ແຕ່ກະຍັງຢູ່ໃນຊ່ວງຂອງເທດສະການຢູ່ແລ້ວເນາະ. ນີ້ກະຢ່າງທີ່ເຫັນນີ້ ຈິວເວີລີໄດ໋ນີ້ທຸກຄົນ ເປັນເພັດແທ້ໆເດ້ ບໍ່ແມ່ນວ່າຂອງທຽມ ຂອງເກ້ ຂອງອີ່ຫຍັງໃດທຸກຄົນ. ເປີເຊັນທີ່ເຫັນຢ່າງນັ້ນເລີຍ 75 ເປີເຊັນ 40 ເປີເຊັນ 50 ເປີເຊັນ ຄືຫຼຸດກະໜ່ຳຊັມເມີເຊລໄປເລີຍເນາະ. ນີ້ກະຕຸກກະເສຍດາຍຢູ່ ເພາະວ່າຕຸກຫາກະຊື້ກ່ອນໜ້ານີ້ໄປ 2-3 ເດືອນເນາະ ດ້ວຍຄວາມທີ່ວ່າເຮົາ ຖ້າບໍ່ໄດ້ ຖ້າບໍ່ໄດ້ຈົນກວ່າຈະເຖິງລະດູການເຊລແບບນີ້ ຕ້ອງຊື້ໄປກ່ອນ. ແຕ່ມາເຫັນຊີ້ກໍໄດ້ແຕ່ເບິ່ງເນາະ. ນີ້ກໍອອກຈາກຮ້ານນັ້ນແລ້ວເດີທຸກຄົນເດີ ອອກຈາກຮ້ານທີ່ວ່າໄປເບິ່ງຮ້ານຂອງໂຕນັ້ນແລ້ວ ກໍຈະພາເລາະອອກໄປອີກຈຸດໜຶ່ງເນາະ. ນີ້ທີ່ເຫັນຢູ່ຫັ້ນນະ ຈະເປັນຮ້ານຮອດພອດຫັ້ນທຸກຄົນ ຮ້ານຈຸ່ມ ຮ້ານຊີ້ນຈຸ່ມຊີ້ນດານເໝືອນບ້ານເຮົາເລີຍເດ້. ເຂົາເຈົ້າມາເປີດຢູ່ມໍ່ຢູ່ຫ້າງນີ້ນະ ຫາກໍເປີດປະມານຊ່ວງປີກາຍນີ້ແຫຼະ. ໂອ້ ລູກຄ້າເຂົາເຈົ້ານີ້ແບບແໜ້ນຮ້ານຕະຫຼອດເວລາເລີຍທຸກຄົນ ໂດຍສະເພາະຖ້າເປັນວີກເອັນ ຫຼືວັນສຳຄັນ ທ້າຍອາທິດຫຍັງນະ ໂອ້ ຄົນແບບຫຼາຍ ຈຸ່ມແບບຈຸ່ມເໝືອນບ້ານເຮົາເລີຍ ຈຸ່ມທະຫຼອກທະເລຫຍັງ ອາຫານແບບມາແບບນັ້ນເລີຍ. ຄົນຢູ່ນີ້ເຂົາເຈົ້າກໍຮູ້ຈັກກິນເດ້ທຸກຄົນ ແບບເຂົາເຈົ້າກໍນິຍົມຫັ້ນນະເນາະ ແບບເພາະວ່າມັນບໍ່ມີໃຜເປີດ ຖ້າເປັນຮ້ານບຸບເຟ ຫຼືວ່າຮ້ານຫຍັງແບບນີ້ນະ ກໍສ່ວນຫຼາຍຈະເປັນແຕ່ເອເຊຍເຮົາທີ່ວ່າເຂົາມາເຮັດມາເປີດ ເຊິ່ງວ່າຄົນຢູ່ນີ້ເຂົາເຈົ້າກໍນິຍົມກິນເນາະ. ນີ້ກໍຈະພາຍ່າງເລາະ ອັນນີ້ຄືຊັ້ນເທິງເດີທຸກຄົນເດີ. ແຕ່ລະຮ້ານຫັ້ນນະ ເຂົາເຈົ້າບາງຮ້ານເນາະ ຢ່າງຮ້ານທີ່ຕຸກເຂົ້າເມື່ອກີ້ຫັ້ນນະ ຊັ້ນລຸ່ມຊັ້ນເທິງຈະແມ່ນຂອງເຂົາເຈົ້າໝົດເລີຍ. ບາງຮ້ານກໍຈະມີຢູ່ຊັ້ນໃດຊັ້ນນັ້ນ ແຕ່ບາງຮ້ານນັ້ນຈະເໝົາທັງຊັ້ນລຸ່ມຊັ້ນເທິງເລີຍກໍມີ ສຳລັບຮ້ານເຈົ້າທີ່ມັນໃຫຍ່ໆເດ້ເນາະທຸກຄົນເນາະ. ນີ້ກໍຄືຈະເປັນຄົນນະ ຢ່າງທີ່ເຫັນເລີຍທຸກຄົນ ແບບ ໂອ້ໂຫ ແບບເນີ້ຍ ຢ່າງແບບນີ້ເລີຍ ໜາແໜ້ນ ແບບຢ່າງທີ່ບອກວ່າເຄື່ອງເຊລກໍຫຼາຍ ລູກຄ້າກໍຫຼາຍບໍ່ແພ້ເຄື່ອງເລີຍທຸກຄົນ ປະມານນີ້ເລີຍເນາະ. ເນີ້ຍ ຕຸກກໍຈະຄ່ອຍໆຍ່າງລຽບໆໄປ ເພາະວ່າຈະພາພໍ່ບ້ານເພິ່ນຈະໄປຮ້ານປະຈຳຂອງເພິ່ນ ເພິ່ນຢາກໄດ້ເຄື່ອງຢູ່ຫັ້ນເນາະ. ຊັ້ນລຸ່ມຊັ້ນເທິງລູກຄ້າກໍຄືແໜ້ນເລີຍທຸກຄົນເນາະ. ອັນນີ້ແບບຮູ້ສຶກວ່າຄືຖ້າທຽບຊ່ວງທີ່ວ່າ 2-3 ປີທີ່ວ່າເປັນຊ່ວງໂຄວິດຫັ້ນນະທຸກຄົນ ໂອ້ຍ ງຽບເຫງົາ ແບບ ໂອ້ ເຫງົາ ເຫງົາ ຈົນເປັນຕາເສົ້າໃຈພຸ້ນແຫຼະ ໄປເດີນຫ້າງເດີນມໍຊີ້ນະທຸກຄົນ. ແຕ່ວ່າຫຼັງຈາກໂລກໂຄວິດຜ່ານພົ້ນໄປແລ້ວເນາະ ທຸກຢ່າງ back to normal ກໍຄືມາເປີດປົກກະຕິຈັ່ງຊີ້ນະ ໂອ້ຍ ລູກຄ້າກໍຄືຫຼາຍເລີຍ. ແຕ່ຖ້າເປັນຊ່ວງເທດສະການແບບນີ້ກໍຄືຍິ່ງແໜ້ນເລີຍເນາະ. ອັນນີ້ກໍເປັນຮ້ານຂອງ ທຸກຄົນເຫັນປ້າຍກໍຄືຈະຮູ້ແລ້ວເນາະວ່າແມ່ນຫຍັງ ບໍ່ວ່າຈະເປັນ Coach MK ບໍ ນ້ຳຫອມ ຊານອກ ຊາແນວ ຫຼືວ່າຮ້ານຍີ່ຫໍ້ແພງໆ ກະເປົາ ລອງເທົ້າ ເກີບ ຫຼືວ່ານ້ຳຫອມ ເຄື່ອງສຳອາງແພງໆນະ ຕຸກບໍ່ໄດ້ເຂົ້າທຸກຄົນ. ມື້ນີ້ບໍ່ໄດ້ໄປຖ່າຍຄລິບເລີຍ ໄປແຕ່ສອງຈຸດນີ້ກໍຄືເມື່ອຍໝົດແຮງທຸກຄົນ ໄປບໍ່ຮອດ ບໍ່ຮອດຮ້ານນັ້ນ. ແຕ່ວ່າດຽວເບິ່ງເອົາໄວ້ຊ່ວງຄຣິສມາສເນາະ December ເດືອນ 12 ທີ່ອອກມານີ້ແຫຼະ ເພາະວ່າມີວັນພັກວັນຫຍັງແລ້ວ ຕຸກກໍຈະໄປເດີນໄປເບິ່ງອີກເທື່ອໜຶ່ງ. ແຕ່ວ່າໄປລອບນີ້ກໍຄືຈະໄປຖ່າຍໃນຈຸດທີ່ວ່າ ຫຼືຮ້ານທີ່ວ່າເຂົາເຈົ້າຂາຍຂອງແບຣນເນມແພງໆກັນ ວ່າເຂົາເຈົ້າຈະມີອອນເຊລ ມີຂາຍແນວໃດ ດຽວຕຸກຈະໄປຖ່າຍໃນຊ່ວງປີໃໝ່ມາໃຫ້ເບິ່ງອີກທີໜຶ່ງເນາະທຸກຄົນເນາະ. ແຕ່ວ່າສຳລັບ Black Friday ກໍຄືໄດ້ມາເທົ່ານີ້ທຸກຄົນ ໄປສອງຮ້ານນີ້ກໍຄືໝົດເວລາແລ້ວ ເມື່ອຍລອຍໄປບໍ່ເຖິງແລ້ວທຸກຄົນເນາະ. ນີ້ກໍຄືເປັນຮ້ານຂອງພໍ່ບ້ານເພິ່ນມັກມາຊື້ເຄື່ອງຢູ່ນີ້ ຂອງ Guess ຫຼືວ່າ Express ຫຍັງ ກໍຄືເພິ່ນຈະມັກມາຊື້ເຄື່ອງຢູ່ນີ້ເນາະ. ແຕ່ວ່າມື້ໄປຫັ້ນກໍບໍ່ໄດ້ຫຍັງຫຼາຍດອກ ດ້ວຍເຄື່ອງສອງສາມໂຕຂອງເພິ່ນ ເພາະວ່າບາງຢ່າງມັນກໍບໍ່ໄດ້ເປັນໄຊເຮົາ ຫຼືເປັນຂະໜາດເຮົາ ຫຼືເປັນໂໝດ ເປັນແບບທີ່ວ່າເຮົາມັກຫັ້ນແຫຼະ ກໍເລືອກເອົາສະເພາະທີ່ເຮົາມັກເນາະ. ຖ້າວ່າບໍ່ເຊລຫັ້ນນະທຸກຄົນ ໂອ້ຍ ລາຄາກໍຄືແພງຫູສີກພຸ້ນແຫຼະທຸກຄົນ. ແຕ່ວ່າໃນຊ່ວງທີ່ວ່າເຊລກໍໄຄແດ່ໜ້ອຍໜຶ່ງ 50% 60% ບາງຢ່າງຫັ້ນໄດ້ເອັກສຕຣາໄປອີກຫັ້ນນະທຸກຄົນ ໄດ້ເພີ່ມໄປອີກຫັ້ນນະ ກໍຄືແບບ ໂອ້ ດີເລີຍ ຈາກທີ່ຈະໄດ້ໂຕດຽວກໍໄດ້ໄປສອງໂຕ ສາມໂຕເລີຍ. ແຕ່ວ່າເຄື່ອງກໍ ເຂົາເຈົ້າກໍຍີ່ຫໍ້ດີເນາະທຸກຄົນເນາະ ເປັນຍີ່ຫໍ້ທີ່ມີຊື່ສຽງ ແລ້ວກໍເຄື່ອງດີ ເຄື່ອງຄຸນນະພາບຄຸ້ມລາຄາຫັ້ນແຫຼະທຸກຄົນ. ເພາະສະນັ້ນກໍຫຼາຍໆຄົນກໍຈະຖ້າຊື້ໃນລະຫວ່າງນີ້ ແຕ່ວ່າຕຸກລະຫວ່າງທີ່ວ່າລໍພໍ່ບ້ານເພິ່ນເລືອກເຄື່ອງ ເພິ່ນກໍດຽວຈະຖ່າຍບັນຍາກາດຂອງຮ້ານໃຫ້ເບິ່ງເນາະ. ເຊິ່ງຮ້ານກໍບໍ່ໄດ້ໃຫຍ່ເດ້ທຸກຄົນ ກໍຈະມີແຍກໂຊນຂອງຜູ້ຍິງ ຜູ້ຊາຍ ແລ້ວກໍໂຊນທີ່ເຂົາເຈົ້າເຊລໄວ້ດ້ານຫຼັງພຸ້ນ ແຄ່ນັ້ນແຫຼະເນາະ. ດຽວຕຸກກໍຈະຄ່ອຍໆຖ່າຍໃຫ້ເບິ່ງໜ້ອຍໜຶ່ງເນາະ. ທ້າວນ້ອຍໆເພິ່ນກໍມ່ວນເດ້ນີ້ ໄຄແຕ່ວ່າປີນີ້ຫັ້ນລູກກໍໃຫຍ່ຂຶ້ນເນາະ ລາວກໍບໍ່ໄດ້ເອົາລໍ້ນັ່ງລາວໄປທຸກຄົນ ມື້ນີ້ຫັ້ນນະ ກໍເລີຍແບບໄປຢືນຖ້າຕໍ່ແຖວຊື້ເຄື່ອງຊື້ຫຍັງດົນບໍ່ໄດ້. ຖ້າມີລໍ້ລູກໄປນຳກໍຄືອາດຈະລໍຖ້າໄດ້ເນາະ ແຕ່ວ່າອັນນີ້ຕົນລູກເປັນຊົ່ວໂມງ 2 ຊົ່ວໂມງ ກໍບໍ່ສາມາດໃຫ້ລາວໄປຢືນໄດ້ຂະໜາດນັ້ນຊີ້ນະ. ເພິ່ນກໍຍ່າງຈົນເມື່ອຍເລີຍ ຖ້າພໍ່ເລືອກເຄື່ອງ ຖ້າພໍ່ເລືອກເຄື່ອງ ແມ່ກັບລູກກໍຄືຫຼິ້ນເກັບຄລິບໄປກ່ອນເນາະ. ນີ້ກໍຈະປະມານນີ້ທຸກຄົນ ເຄື່ອງເຂົາເຈົ້າກໍຈະມີ ສ່ວນຫຼາຍເຂົາເຈົ້າຂາຍເຄື່ອງຈະຂາຍຕາມເທດສະການ ຢ່າງທີ່ບອກໄປກໍຄືຂາຍຕາມເທດສະການ ລະດູຮ້ອນ ລະດູໜາວ ສະໝອກສະເໝີ ເຄື່ອງກໍຄືຈະປ່ຽນເຂົ້າປ່ຽນອອກແບບນັ້ນເລີຍທຸກຄົນເນາະ. ນີ້ກໍຄືເປັນຂໍ້ດີໜຶ່ງ ແລ້ວກໍແທດເໝາະກັບຄວາມຕ້ອງການຂອງທຸກລະດູການຂອງລູກຄ້າທີ່ວ່າຕ້ອງການເນາະ. ນີ້ຕຸກກໍຄ່ອຍໆວິວ ນີ້ໂຊນນີ້ເປັນໂຊນຂອງຜູ້ຍິງເນາະທຸກຄົນເນາະ ເຄື່ອງກໍຈະປະມານນີ້ເລີຍ ແລ້ວກໍຈະມີອີກຂ້າງໜຶ່ງກໍຂອງຜູ້ຊາຍ ອີກຂ້າງໜຶ່ງກໍຄືເປັນເຄື່ອງ ທີ່ວ່າເຂົາເຈົ້າອອນເຊວຢູ່ດ້ານຫຼັງສຸດເລີຍເນາະ. ນີ້ຄົນກະຈະຄ່ອຍໆເຂົ້າມາເລືອກກັນ ກະຊ່ວງນີ້ນີ້ແຫຼະທຸກຄົນ ກະໄດ້ປະຢັດໄປຫຼາຍເລີຍເນາະ. ນີ້ກະຫຼັງຈາກທີ່ວ່າເຮົາໄດ້ເຄື່ອງແລ້ວ ກະຄືດຽວຈະອອກມາຈາກຮ້ານນັ້ນເນາະທຸກຄົນເນາະ. ດຽວກະຄືຈະພາຍ່າງລອບອີກໜ້ອຍໜຶ່ງເນາະ ກ່ອນທີ່ວ່າເຮົາຈະກັບບ້ານເນາະທຸກຄົນເນາະ. ອັນນີ້ກະຈະປະມານນີ້ເນາະ ທາງນີ້ກະຄືຈະເປັນທາງອອກແລ້ວທຸກຄົນ. ດຽວຕຸກຈະພາອອກກັບບ້ານເນາະທຸກຄົນເນາະ. ສຳລັບຄລິບນີ້ອັນກະຄືຈະປະມານນີ້ ດຽວຈັ່ງໃດເຮົາມາເຈີກັນໃໝ່ອີກຄລິບໜ້າ ກະຄືຊ່ວງປີໃໝ່ ດຽວຕຸກຈະກັບມາຖ່າຍໃຫ້ເບິ່ງວ່າມີຈັ່ງໃດ. ດຽວເຮົາກະຈະມາເບິ່ງນຳກັນອີກທີໜຶ່ງເນາະ. ດຽວມາເຈີກັນໃໝ່ກະຄືຊ່ວງ December ຊ່ວງປີໃໝ່ເດີທຸກຄົນເດີ. ສຳລັບຄລິບນີ້ກະຕ້ອງຂອບໃຈທຸກຄົນຫຼາຍໆເນາະ ທີ່ວ່າເຂົ້າມາຮັບຊົມຄລິບແລ້ວ. ຈັ່ງໃດເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ.